ມື້ນີ້ກໍວ່າລ້ຽງຫົວສີໄຄອີກແລ້ວເນາະ ໄດ້ຫົວສີໄຄມາສອງຫົວ ແລ້ວກໍມາຫາເຈັບຫົວຄິດຫາເມນູໄດ໋ ບາດນີ້ວ່າຊິເຮັດຫຍັງກິນຫັ້ນນະ. ແຕ່ວ່າໂອເອຊິເຮັດເມນູຫຍັງກໍໄປເບິ່ງນຳກັນເດີທຸກຄົນ. ທຳອິດໂອເອກໍຊິຕຳເຂົ້າເບືອກ່ອນເນາະ ໃສ່ກັບໝາກພິກ ແລ້ວກະໄປຊອຍຊີ້ນລົງແບບນີ້ເລີຍ. ອັນນີ້ກໍເປັນຊີ້ນເອັນເດີທຸກຄົນ ຊິເອົາໄປຂົ້ວເນາະ. ແຕ່ວ່າກ່ອນອື່ນໂອເອກໍຫິວເຂົ້າເນາະ ກໍເລີຍຊິມາຫາກວກໄຂ່ໃຫ້ກິນກ່ອນທຸກຄົນ ເພື່ອຊິໄດ້ກິນເມນູອັນນັ້ນຫັ້ນນະ. ຄືຊິເຫິງເຕີບຢູ່ທຸກຄົນ ຄືຊິຫິວແຮງຢູ່ ກໍເລີຍເອົາໄຂ່ຫັ້ນມາທອດກ່ອນ ແນວມັນຊິໄດ້ກິນງ່າຍໆເນາະທຸກຄົນ. ຮອງທ້ອງໄປກ່ອນຫັ້ນນະ ແລ້ວຈຶ່ງຄ່ອຍເຮັດເມນູຫັ້ນນະຕາມຫຼັງເນາະທຸກຄົນ. ຫຼັງຈາກທີ່ຂົ້ວໄຂ່ສຸກແລ້ວແລ້ວນະ ໂອເອກໍມາຄ້າງໝໍ້ອັນນີ້ໄວ້ເລີຍທຸກຄົນ. ຊິຂົ້ວໄຂ່ໃສ່ປາແດກ ແລ້ວກໍໃສ່ມະຂາມສົ້ມນຳເນາະທຸກຄົນ ແລ້ວກໍຢອດນ້ຳໃສ່ໜ້ອຍໜຶ່ງຫັ້ນນະ. ພໍຂົ້ວສຸກໄດ້ທີ່ແລ້ວ ເຂົ້າເບືອສຸກແລ້ວ ໂອເອກໍຊິຢອດນ້ຳຕື່ມໃສ່ເລີຍແບບນີ້ເລີຍທຸກຄົນ. ຄົນໆໆ ບໍ່ໃຫ້ເຂົ້າເບືອມັນຕິດໝໍ້ຫັ້ນນະທຸກຄົນ. ແລ້ວກໍເອົາມະເຂືອລົງໃສ່ເລີຍໄດ໋ ບໍ່ຕ້ອງຖ້າໝໍ້ໂພດກໍໄດ້ ເພາະວ່າເຮົາເລັ່ງລີບ ເພາະວ່າເຮົາຫິວເຂົ້າຫັ້ນນະທຸກຄົນ. ຂົ້ວແລ້ວກໍຊິໃສ່ແບບນີ້ເລີຍທຸກຄົນ ເອົາມະເຂືອ ແລ້ວກະເອົາຜັກກະຫຼ່ຳມາລົງໃສ່ ແລ້ວກະຄ້າງປະໄວ້ຫັ້ນນະ. ພໍກິນເຂົ້າອີ່ມແລ້ວ ມາເບິ່ງອີກເທື່ອໜຶ່ງ ກໍຄືໝໍ້ໂພດແລ້ວທຸກຄົນ. ໂອເອກໍເລີຍເອົາຜັກນາງຕູ ແລ້ວກະກັບຜັກຊີລາວຫັ້ນລົງໄປໃສ່ເລີຍທຸກຄົນ. ນີ້ ອັນນີ້ກໍເປັນອັນວ່າລຽບຮ້ອຍແລ້ວທຸກຄົນເນາະ ກໍຊິມເບິ່ງວ່າແຊບແລ້ວຫັ້ນນະ. ໂອເອກໍເລີຍຊິໄດ້ປົງນະທຸກຄົນ. ມາເດີ ມາກິນເຂົ້າແລງນຳກັນ.